ຊິມາເວົ້າເລື່ອງຄົນເຮັດຄລິບທີ່ວ່າມັກອວຍເນາະພີ່ນ້ອງ, ອວຍຄົນໄທນະ. ບ່າວແດງຢາກຊິບອກວ່າຢ່າຊິໄປອວຍເຂົາຫຼາຍເນາະ ຄົນໄທ. ອັນທີ່ເວົ້ານີ້ກໍບໍ່ໄດ້ມີຫຍັງກັບຄົນໄທເດີພີ່ນ້ອງ, ກໍຮັກແພງຄືເກົ່າເນາະ, ຮັກແພງນັບຖື ເຄົາລົບນັບຖືຄົນໄທຄືເກົ່າ. ພຽງແຕ່ວ່າບໍ່ຢາກໃຫ້ຄົນລາວທີ່ເຮັດຄລິບສ່ວນຫຼາຍນະ ອວຍຄົນໄທຫຼາຍ. ເພາະວ່າຫຍັງ? ເພາະວ່າຄົນໄທເຂົາກໍບໍ່ໄດ້ມັກໃຫ້ອວຍປານນັ້ນດອກເນາະ, ອວຍຫຼາຍເຂົາກໍ ເຂົາຊິຈັ່ງໃດ ເຂົາດ້ຽນພີ່ນ້ອງ. ແລ້ວກໍອາດຊິມີຄົນເນາະ ພີ່ນ້ອງທາງຝັ່ງໄທ ກໍມີຜູ້ມັກເຮົາ ແລະ ຜູ້ບໍ່ມັກເຮົາຫັ້ນນະພີ່ນ້ອງ. ສຳລັບຄົນທີ່ບໍ່ມັກ ເພາະວ່າບ່າວແດງໄປເຫັນມາແລ້ວ ເຫັນໃນຄອມເມັນ ເຂົາຄອມເມັນ ແລ້ວກໍມີຄົນເຮັດຄລິບເວົ້າກໍມີວ່າຊັ້ນຊະ. ກໍຍ້ອນວ່າພວກຄົນລາວເຮົາບາງຄົນນີ້ ທີ່ໄປເຮັດຄລິບແລ້ວໄປອວຍເຂົາຈັ່ງຊັ້ນຈັ່ງຊີ້ນະ ຍ້ອງຍໍເຂົາເນາະ. ເຂົາເວົ້າມາ ເຂົາຄອມເມັນມາວ່າ ຄົນລາວມັກເດຍ ເດຍເກັ່ງ ເຂົາວ່າ ເດຍແຂ້ງເດຍຂາ. ເຂົາບໍ່ໄດ້ໝາຍເຖິງຄົນຜູ້ດຽວເນາະ ຄົນຜູ້ດຽວຫຼືວ່າສອງຄົນ ເຂົາໝາຍເບິດ ເຂົາລວມເບິດວ່າຄົນລາວມັກເດຍເກັ່ງ ເດຍແຂ້ງເດຍຂາ. ເສື່ອມເສຍຍ້ອນຄົນບໍ່ກີ່ຄົນທີ່ເຮັດຄລິບມັກອວຍ. ຢ່າຊິໄປອວຍເຂົາຫຼາຍປານນັ້ນເນາະພີ່ນ້ອງ. ອັນນີ້ໃນຄວາມຄິດບ່າວແດງເດີ ບໍ່ຮູ້ວ່າພີ່ນ້ອງທຸກຄົນຈະມີຄວາມຄິດຈັ່ງໃດເນາະ. ເຫັນດີໆ ບ່າວແດງເຫັນມາແລ້ວ ທີ່ວ່າໃນຄອມເມັນ ເຂົາຊິຄອມເມັນໄປວ່າ ຄົນລາວເດຍເກັ່ງ ມັກເດຍແຂ້ງເດຍ ເອົາເນາະທຸກຄົນ, ຫຼັງຈາກທີ່ຟັງຄລິບ ແລະກະທັດສະນະຄະຕິຂອງບ່າວແດງ, ທຸກຄົນຮູ້ສຶກ ແລະ ຄິດເຫັນແນວໃດກັບສິ່ງທີ່ລາວເວົ້າອອກໄປເນາະຫັ້ນນະ? ຄລິບນີ້ບ່າວແຈັບເອງກໍຂໍອະນຸຍາດບ່າວແດງ ບ່າວແດງແດນຈຳປາເນາະ, ຂໍອະນຸຍາດເອົາຄລິບມາຂຶ້ນຈໍ ແລະກະຖົກຖຽງ ພູດຄຸຍຕາມປະເດັນທີ່ຈະເວົ້າເລີຍເນາະນະ. ຂໍອະນຸຍາດບໍ່ເບີໜ້າແລ້ວກັນ ເພາະວ່າເຮົາບໍ່ໄດ້ມາໂຈມຕີ ຫຼືວ່າດຣາມາກັນ, ຖືວ່າເຮົາຖົກກັນຕາມຂໍ້ຕາມປະເດັນທີ່ຈະເວົ້າເນາະນະ. ເຮົາຕ່າງຄົນຕ່າງເປັນຄົນລາວ ແລະ ຕ່າງຄົນຕ່າງມີຜູ້ຕິດຕາມເນາະ. ເຈົ້າອາດຈະມີຜູ້ຕິດຕາມຫຼາຍ, ຂ້ອຍອາດຈະມີຜູ້ຕິດຕາມໜ້ອຍ, ແຕ່ກໍມີຜູ້ຕິດຕາມຄືກັນຫັ້ນນະ. ແລະ ຂ້ອຍເອງກໍເປັນຄົນໜຶ່ງເນາະທີ່ຮັກ ແລະ ຊື່ນຊົມໃນປະເທດໄທ. ຂ້ອຍຢູ່ປະເທດໄທມາ 20 ກວ່າປີເນາະ ແລະ ກໍມີຄວາມຜູກພັນແຮງອີ່ຫຼີ. ຂ້ອຍບອກຕົງກັບປະເທດໄທນີ້ ມີຄວາມຜູກພັນຫຼາຍຂະໜາດ. ຂ້ອຍບອກເລີຍ, ຂ້ອຍມີຍາດພີ່ນ້ອງ, ມີເພື່ອນ, ມີນາຍຈ້າງເປັນຄົນໄທທີ່ມີສາຍສຳພັນທີ່ດີຕໍ່ກັນຂະໜາດນະ, ຍອມຮັບ. ເພາະສະນັ້ນແລ້ວ ຄວາມຄິດມຸມມອງທີ່ຂ້ອຍກັບເຈົ້າມັນອາດຈະຕ່າງກັນກໍໄດ້. ເຈົ້າກໍຢູ່ປະເທດໄທແມ່ນບໍ່? ເຈົ້າຢູ່ມາຈັກປີແລ້ວເນາະ? ເຈົ້າຢູ່ປະເທດໄທມາຈັກປີແລ້ວ? ມີຄວາມຜູກພັນຂະໜາດໃດຫັ້ນນະ ໃນປະເທດໄທ? ສິ່ງທີ່ເຈົ້າເວົ້າກໍຄືບໍ່ຢາກໃຫ້ຄົນລາວອວຍປະເທດໄທເນາະ ແລະກະຈະບອກວ່າ ເວລາຄົນໄທເວົ້າ ມັກເລຍແຂ້ງເລຍຂານັ້ນນີ້ ມັນເສຍໝົດທັງປະເທດ ເພາະເຂົາບໍ່ໄດ້ເວົ້າສະເພາະຜູ້ໃດຜູ້ໜຶ່ງເນາະ, ເຂົາຊິເວົ້າ ເຂົາຊິໝາຍລວມທັງໝົດຫັ້ນນະ. ຄືມັນອາດຈະເຮັດໃຫ້ເຈົ້າເສຍໜ້າ ອາດຈະເຈົ້າເສຍຄວາມຮູ້ສຶກ ປະມານວ່າ ເວລາຄົນໄທເວົ້າແບບນີ້. ແຕ່ຂ້ອຍກໍບໍ່ຮູ້ນະ ຄືຄົນທີ່ເວົ້ານະ ຄົນແລກທີ່ຂ້ອຍເຫັນນະ ບອຍຂະເໝນ ແລະກໍຄົນຂະເໝນຫຼາຍຄົນທີ່ມາເວົ້າເລື່ອງນີ້ເນາະ. ຖາມວ່າຄົນໄທ ຖ້າຄົນທີ່ເຂົາເຈົ້າບໍ່ມັກເຮົາ ບໍ່ວ່າເຮົາຈະອວຍ ເຮົາຈະຊົມ ຫຼືເຮົາຈະຫຍັງ, ຄົນທີ່ເຂົາເຈົ້າບໍ່ມັກ ເຂົາເຈົ້າກໍຍ່ອມບໍ່ມັກ. ເຮົາຈະໄປບັງຄັບໃຫ້ຄົນເຂົາມາມັກເຮົາທັງໝົດໄດ້ບໍ່? ເຈົ້າຊິເຮັດຫຍັງກໍແລ້ວແຕ່ ເຈົ້າຊິຢູ່ຊື່ໆຫຍັງກໍແລ້ວແຕ່ ຖ້າຄົນບໍ່ມັກມັນກໍຄືບໍ່ມັກເນາະ. ແຕ່ສິ່ງໜຶ່ງທີ່ສຳລັບຂ້ອຍນະ ຂ້ອຍບໍ່ໄດ້ເວົ້າເພື່ອທຸກຄົນນະ, ສິ່ງໜຶ່ງເນີ້ຍ ສຳລັບຂ້ອຍນະ ຂ້ອຍຊື່ນຊົມດ້ວຍຄວາມຮູ້ສຶກ ດ້ວຍຫົວໃຈຂອງຂ້ອຍ ເພາະຂ້ອຍຢູ່ປະເທດໄທມາປະມານສັກ 20 ກວ່າປີແລ້ວເນາະ ຢູ່ໃນປະເທດໄທນີ້. ເພາະສະນັ້ນ ຫຼາຍສິ່ງຫຼາຍຢ່າງ ຂ້ອຍຄິດວ່າຂ້ອຍກໍຄົນໜຶ່ງທີ່ໄປຮູ້ໄປເຫັນມາຫຼາຍຂະໜາດໃນປະເທດໄທນີ້ເນາະ. ແລະຂ້ອຍເປັນຄົນມັກເດີນທາງ ມັກທ່ອງທ່ຽວເນາະ. ເມື່ອກ່ອນກໍເປັນເດັກຕິດລົດນະ ແລະທຸກວັນກໍສາມາດຂັບລົດໄປທ່ຽວເອງໄດ້ເນາະ. ເພາະສະນັ້ນ ມັນກໍເຫັນເຖິງຄວາມຈະເລີນ ການພັດທະນາ ຄວາມສວຍງາມ ແລະສະຖານທີ່ດີໆໃນປະເທດໄທ ມັນອົດບໍ່ໄດ້ດອກທີ່ຈະຊື່ນຊົມ. ແລະກໍມີຄົນລາວອີກຫຼາຍຄົນທີ່ອາດຈະມີຜູ້ຕິດຕາມໜ້ອຍ ຜູ້ຕິດຕາມຫຼາຍກໍແລ້ວແຕ່ ທີ່ໄດ້ຮັບບາງສິ່ງບາງຢ່າງຈາກຄົນໄທ ທີ່ເຂົາບໍ່ເຄີຍໄດ້ຮັບ ແລະມັນເປັນສິ່ງທີ່ດີຕໍ່ໃຈເຂົາ. ເຂົາອົດບໍ່ໄດ້ດອກທີ່ອອກມາເວົ້າຊື່ນຊົມນະ. ຄຳວ່າອວຍໃນພາສາເຈົ້າ ຂ້ອຍບໍ່ຮູ້ນະວ່າເຈົ້າຄວາມໝາຍລະດັບໃດຫັ້ນນະ ມັນສູງຕ່ຳ ເລິກຕື້ນໜາບາງສ່ຳໃດ. ສຳລັບຂ້ອຍ ຄຳວ່າອວຍ ມັນກໍອາດຈະຄ້າຍໆກັບຄຳຊື່ນຊົມນັ້ນແຫຼະນະ ແຕ່ມັນອາດຈະຢູ່ເໜືອກວ່າຊື່ນຊົມໄປ ກໍຄືບາງຢ່າງອາດຈະແຕ່ງເຕີມຂຶ້ນມາແດ່ນະ. ຂ້ອຍຄິດວ່ານັ້ນຄືອວຍນະ. ບາງຄົນອາດຈະໃສ່ອັດຖະລົດໃນການຮັບຊົມເວລາທຳຄລິບເນາະ ແຕ່ທີ່ສຸດແລ້ວຂ້ອຍຄິດວ່າມັນກະຊື່ນຊົມ ມັນດີກວ່າດ່າ ດີກວ່າຕຳໜິ. ການທີ່ເຮົາມາຢູ່ປະເທດໄທເນາະ ມາຢູ່ໃນຜືນແຜ່ນດິນທີ່ບໍ່ແມ່ນບ້ານເກີດເຮົາ ແຕ່ໄດ້ຮັບການຕ້ອນຮັບຢ່າງອົບອຸ່ນ ໄດ້ຮັບການປະຕິບັດຢ່າງດີຕໍ່ພີ່ນ້ອງຄົນໄທທີ່ປະຕິບັດຕໍ່ເຮົານະ ຊຶ່ງເຮົາເປັນຜູ້ມາອາໄສນະ ເປັນຜູ້ມາອາໄສ ເປັນຜູ້ທີ່ມາຂໍຄວາມຊ່ວຍເຫຼືອ ວ່າຈັ່ງຊັ້ນນະ ແລ້ວໄດ້ຮັບການຊ່ວຍເຫຼືອຢ່າງດີນະ ມີຄວາມສຸກ. ບັດນີ້ບໍ່ໃຫ້ອວຍ ບໍ່ໃຫ້ຊົມ ບໍ່ໃຫ້ຍ້ອງ ໃຫ້ເຂົາເຈົ້າເຮັດຈັ່ງໃດ? ສົມມຸດວ່າມີໃຜສັກຄົນໜຶ່ງຢິບຍື່ນອາຫານຕອນທີ່ເຈົ້າຫິວໂຫຍມາໜຶ່ງຈານ ເຈົ້າຢິບໄວ້ ຂອບຄຸນຄັບ ເຮັດໜ້າຕາແບບນີ້ ຄືມັນສະແດງເຖິງຄວາມຮູ້ສຶກແບບໃດ? ຖ້າສົມມຸດວ່າເຈົ້າຫິວໂຫຍ ມີຄົນໜຶ່ງຍື່ນຈານອາຫານມາສັກຈານໜຶ່ງ ແລ້ວເຈົ້າ ຂອບຄຸນຄັບຜົມ ຂອບຄຸນຄັບພີ່ ຂອບຄຸນນະຄັບຜົມ ຖ້າໄມ່ໄດ້ອາຫານພີ່ ຜົມແຍ່ແນ່ນອນເລີຍ. ຖ້າເວົ້າແບບນີ້ກັບຂອບຄຸນຄັບ ຂອບຄຸນຄືກັນ ແຕ່ທຳໜ້າຕາເສີຍ ບໍ່ມີອາລົມຮູ້ສຶກໃດເລີຍ ບໍ່ໄດ້ສະແດງອອກຫຍັງເລີຍຕໍ່ຄວາມຂອບຄຸນນັ້ນ ເຈົ້າຄິດວ່າມັນໂອເຄບໍ່? ສຳລັບເຈົ້າ ເຈົ້າຄິດວ່າໂອເຄບໍ່? ອັນນີ້ຄືໃນມຸມຕ່າງນະ ທີ່ຂ້ອຍຈະມາຖົກຖຽງກັບເຈົ້ານະ. ແລ້ວຄົນລາວຈຳນວນຫຼາຍເລີຍແຫຼະເນາະ ທີ່ທຳຄລິບ ເພາະຫຼາຍຄົນກໍໄດ້ຮັບສິ່ງດີງາມຈາກຄົນໄທນະ ມັນອົດບໍ່ໄດ້ຊື່ນຊົມ. ບາງຄັ້ງເນີ້ຍ ຢ່າງທີ່ຂ້ອຍບອກອະ ສ່ວນຫຼາຍຄົນລາວມັກດ່າຂະເໝນທີ່ມາບິດເບືອນປະເທດໄທ ຫຼືດ່າຄົນໄທອະ. ສົມມຸດວ່າຂ້ອຍມີໝູ່ຄົນໄທຢູ່ເນາະ ແລ້ວມີໃຜຄົນໜຶ່ງມາດ່າເຂົາອະ ຂ້ອຍບອກເລີຍ ສຳລັບຂ້ອຍນະ ສຳລັບຂ້ອຍບ່າວແຈັບນະ ຂ້ອຍເຂົ້າໄປຊ່ອຍຫຍັງເຂົາບໍ່ໄດ້ ຂ້ອຍຕ້ອງໃຫ້ຂ້ອຍນີ້ຖືກດ່ານຳ ອັນນີ້ຈິງ ຂ້ອຍຕ້ອງເປັນແບບນັ້ນ. ເພາະສະນັ້ນ ເມື່ອຂະເໝນດ່າຄົນໄທ ຂ້ອຍພ້ອມດ່າຄືນເລີຍ ເຂົາຊິດ່າຂ້ອຍນັ້ນແລ້ວແຕ່ ແຕ່ຂ້ອຍບອກວ່າຕະຫຼອດວ່າ ເປັນຄວາມຄິດເຫັນສ່ວນບຸກຄົນນະ ຄົນດຽວຂ້ອຍເລີຍ ແລະ ຂ້ອຍບໍ່ເຄີຍຢູ່ຫຼັງກ້ອງ ຂ້ອຍຢູ່ໜ້າກ້ອງຕະຫຼອດ ເພື່ອໃຫ້ເຂົາໂຈມຕີຂ້ອຍໄດ້ສະດວກນະ ບໍ່ຕ້ອງເອົາຄົນອື່ນມາຮ່ວມນຳ. ແລ້ວກໍຊ່ອງຂ້ອຍກໍມີຜູ້ຕິດຕາມ ເຂົາກໍເຫັນຊັດເຈນ. ເພາະສະນັ້ນ ຂ້ອຍກໍສະແດງຕົວຕົນທີ່ຊັດເຈນ ບໍ່ໄດ້ດຶງ ບໍ່ໄດ້ລາກຄົນລາວມາຮ່ວມແຕ່ຢ່າງໃດຫັ້ນນະ. ແຕ່ສົມມຸດວ່າຈະມີຄົນໃດຄົນໜຶ່ງໄປດ່າເຈົ້າ ເຈົ້າແນ່ໃຈໄດ້ວ່ານັ້ນເປັນຄົນໄທ? ເຈົ້າບໍ່ຄິດວ່າຂະເໝນເຂົາພິມໄທບໍ່ເປັນບໍ? ເຈົ້າມາເບິ່ງຫຼັງບ້ານຂ້ອຍນະ ມີທັງພິມໄທ ມີທັງພິມລາວ ມີທັງພິມຂະເໝນມາໃສ່ຢູ່ໃນຊ່ອງຂ້ອຍ ໂດຍສະເພາະແອັບຟ້າ ຂ້ອຍຊິບອກໃຫ້ຊະ. ແຕ່ເຂົ້າໄປເບິ່ງໂປຣໄຟລ໌ຄັກໆແລ້ວ ອ້າວ ຂະເໝນລ້ວນໆນະ. ແລະ ຄົນໄທສ່ວນຫຼາຍມີແຕ່ມາຊື່ນຊົມນະ ມາໃຫ້ກຳລັງໃຈນະ. ເຂົາຮູ້ອີກວ່າເຮົາເຈີຫຍັງຫຼັງບ້ານ ເຂົາຮູ້ອີກນະ. ເພາະສະນັ້ນ ສິ່ງທີ່ເຈົ້າເວົ້າໃນມື້ນີ້ກໍ ເຈົ້າກໍ ມັນລວມ ບ່າວແດງ ມັນລວມ ມັນເປັນການລວມວ່າເຈົ້າເສຍໜ້າເສຍຕາເນາະ. ຄລິບຂອງຄົນເຮົາກໍມັນມີຫຼາຍແນວຄິດ ຫຼາຍມຸມມອງເນາະນະ. ຄືເຈົ້າຊິອອກມາທຳຄລິບແລ້ວກໍສັ່ງໃຫ້ຄົນລາວຢຸດເຮັດ ຫຼື ປະຕິບັດຕາມເຈົ້າບໍ ຫຼືຈັ່ງໃດນະ? ອັນນີ້ກໍຄືໃນຫຼັກຄິດຂອງຂ້ອຍນະ. ຖ້າເກີດວ່າຂ້ອຍຄິດເວົ້າຫຍັງຜິດ ເວົ້າຫຍັງບໍ່ຖືກ ກໍເອົາມາແຍ່ງກັນໄດ້ເນາະ. ແຕ່ວ່າມື້ນີ້ຂ້ອຍບໍ່ໄດ້ມາໂຈມຕີ ຫຼືວ່າໄປຕໍ່ຕ້ານຫຍັງເຈົ້ານະ. ຄືຂ້ອຍເວົ້າຕາມສິ່ງທີ່ຂ້ອຍຮັບຮູ້ ແລະກະຂ້ອຍຄິດຕົງຂ້າມກັບເຈົ້າຫັ້ນນະ ໃນບາງຈຸດໃດ໋. ແຕ່ຂ້ອຍບໍ່ໄດ້ໝາຍຄວາມວ່າຂ້ອຍກັບເຈົ້າຈະຕ້ອງມາເປັນສັດຕູ ຫຼືວ່າເປັນຄູ່ອາຄາດກັນນະ. ຂ້ອຍພຽງແຕ່ສະແດງໃນຄວາມຄິດອີກມຸມໜຶ່ງ ອາດຈະແຕກຕ່າງໄປຈາກເຈົ້ານະ ໃຫ້ເຈົ້າຟັງຫັ້ນນະ. ບໍ່ຮູ້ວ່າເຈົ້າຈະພໍໃຈຫຼືບໍ່ ບໍ່ຮູ້ນະ. ຖ້າບໍ່ພໍໃຈອັນໃດກໍແລ້ວແຕ່ ຖ້າເກີດຂ້ອຍຜິດພາດ ຫຼືວ່າເຮັດບໍ່ດີນະ ຂ້ອຍອາດຈະຂໍໂທດເຈົ້າ ແຕ່ຕ້ອງມີເຫດຜົນພຽງພໍນະ. ຂ້ອຍຜິດຈິງເນີ້ຍ ຂ້ອຍຂໍໂທດ. ແຕ່ຖ້າເກີດຂ້ອຍຜິດບໍ່ຈິງ ແນ່ນອນແຫຼະ ຂ້ອຍກໍຕ້ອງແຍ່ງເຈົ້າດ້ວຍເຫດຜົນເນາະ. ອັນນີ້ຄືຕົວຂ້ອຍ ຂ້ອຍເປັນແບບນີ້. ພໍຂ້ອຍເຫັນຄລິບເຈົ້າແລ້ວປຶບ ຂ້ອຍກໍຮູ້ເລີຍວ່າ ອວຍໄທນີ້ ຖ້າຄົນວ່າອວຍກໍຂ້ອຍ ກຸ່ມຂ້ອຍ ຂ້ອຍບາໂບນະ ທີ່ ທຳຄລິບໃນເລື່ອງນີ້. ຂ້ອຍຄິດວ່າຕັ້ງແຕ່ຂ້ອຍຢູ່ໃນວົງການເນີ້ຍ ຫຼາຍຄົນກໍມັກໃຫ້ສາຍາຂ້ອຍ ແຕ່ຄົນໄທກໍ ເຂົາກໍເວົ້າມາຫຍອກມາແຊວນະ ບໍ່ເຫັນວ່າເຂົາເຂົ້າມາດ່ານະ. ເພາະບາງຢ່າງ ເຮົາບອກໃຫ້ຮູ້ເລີຍວ່າ ຖະໜົນແບບນີ້ ຜົມໄມ່ເຄີຍມີຈິງໆນະພີ່ ພີ່ໄປດູໄມ່ເຊື່ອ. ເອົ້າ ເຮົາກໍບໍ່ມີ ເຮົາຢາກໄດ້ແບບນັ້ນ ແຕ່ວ່າເຮົາບໍ່ໄດ້ບອກວ່າໄປດ້ອຍຄ່າຊາດຕົວເອງເດ້ນະ ແຕ່ເຮົາໃຊ້ຄວາມຮູ້ສຶກ ແລະ ຈິນຕະນາການທີ່ເຮົາເຫັນປຸບ ເຮົາສົມມຸດວ່ານີ້ຄືສົມມຸດຂອງເຮົາອະ ເຮົາຊິເປັນໃດ ມັນຈະເກີດການຕື່ນເຕັ້ນນະ. ແຕ່ເຮົາຮູ້ແຫຼະມັນບໍ່ແມ່ນຂອງເຮົາດອກຫັ້ນນະ ແຕ່ເຮົາຂໍຊື່ນຊົມໄດ້ບໍ່ນະ. ເຂົາເຈົ້າກໍບໍ່ໄດ້ປິດກັ້ນເດ້ ຂ້ອຍກໍຍັງບໍ່ເຫັນຄລິບເລີຍວ່າຢ່າມາຊື່ນຊົມປະເທດໄທນະ ນອກຈາກຄົນໄທປອມອະນະ ຫຼືວ່າຄົນບາງຄົນທີ່ເຂົາບໍ່ມັກເຮົາຢູ່ແລ້ວ ມັນກໍເປັນເລື່ອງທີ່ປົກກະຕິນະ ຂ້ອຍຄິດວ່າຄົນທີ່ບໍ່ມັກເຮົາຢູ່ແລ້ວ ບໍ່ວ່າຄົນຊາດໃດກໍແລ້ວແຕ່ ຈະມີຄົນບໍ່ມັກເຮົາຢູ່ແລ້ວເນາະ ແລ້ວກໍມີຄົນມັກເຮົາ. ເພາະສະນັ້ນເຈົ້າຊິໄປຫ້າມໄດ້ຈັ່ງໃດ ກໍມີທັງຄົນມັກຄົນບໍ່ມັກນັ້ນແຫຼະນະ. ນີ້ຄືສັງຄົມໂຊຊຽວເນາະນະ. ເພາະສະນັ້ນມື້ນີ້ສິ່ງທີ່ເຈົ້າເວົ້າ ສຳລັບຂ້ອຍ ມັນບໍ່ຄ່ອຍແຟກັບຄົນລາວທີ່ຮັກປະເທດໄທເລີຍເນາະ. ກໍຝາກໄວ້ສ່ຳນີ້ເນາະ ບ່າວແດງເນາະ ມີຫຍັງກະເຈົ້າກໍສາມາດມາໂຕ້ແຍ້ງໄດ້ເນາະ. ຝາກໄວ້ສ່ຳນີ້ທຸກຄົນ ລາທຸກຄົນໄປກ່ອນ. ສະບາຍດີທຸກຄົນ ສະຫວັດດີຄັບຜົມ.